ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮຽກຮ້ອງທຸກພາກສ່ວນມີສ່ວນຮ່ວມ ເພື່ອຄວບຄຸມອັດຕາເງິນເຟີ້, ຄຸ້ມຄອງເງິນຕາ, ພ້ອມທັງຈະສູ້ຊົນເຮັດໃຫ້ລະດັບຄັງສຳຮອງມີທ່າອ່ຽງເພີ່ມຂຶ້ນບັນລຸ 5 ເດືອນ. ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຊີ້ແຈງຕໍ່ຄຳຊັກຖາມບັນຫາພົ້ນເດັ່ນຂອງສະມາຊິກສະພາແຫ່ງຊາດ ຕໍ່ກັບການກຳນົດສາມຄາດໝາຍຕົ້ນຕໍໃນແຜນເງິນຕາ 5 ປີ 2026 ຫາ 2030 ໂດຍສະເພາະຄາດໝາຍອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5 ສ່ວນຮ້ອຍ, ລວມທັງບັນຫາຖ້າເພີ່ມດັດຊະນີເງິນເດືອນ, ຜົນທີ່ຕາມມາຄືລາຄາສິນຄ້າເພີ່ມສູງຂຶ້ນ, ເງິນເຟີ້ຈະກັບຄືນມາບໍ່? ການເພີ່ມຄັງສຳຮອງເງິນຕາຕ່າງປະເທດເພື່ອໃຫ້ກຸ້ມການນຳເຂົ້າໄດ້ 5 ຫາ 6 ເດືອນຂຶ້ນໄປ ໃນທິດທາງຕໍ່ໜ້າຈະສາມາດບັນລຸໄດ້ຄືແນວໃດ ແລະ ດ້ວຍວິທີໃດແດ່? ຕໍ່ບັນຫານີ້, ທ່ານນາງ ບຸນຄຳ ວໍລະຈິດ ໄດ້ຊີ້ແຈງວ່າ, ການຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5 ສ່ວນຮ້ອຍ, ເໜັງຕີງ ບວກ ຫຼື ລົບ 2 ສ່ວນຮ້ອຍ ເປັນຄາດໝາຍທີ່ທ້າທາຍໃນສະພາບຄວາມບໍ່ແນ່ນອນຂອງການຈັດຕັ້ງປະຕິບັດນະໂຍບາຍຂອງບັນດາປະເທດເສດຖະກິດໃຫຍ່ ແລະ ລັດຖະບານກໍມີແຜນການປັບເພີ່ມຂຶ້ນດັດຊະນີເງິນເດືອນໃຫ້ແກ່ພະນັກງານ, ເຊິ່ງອາດຈະສົ່ງຜົນຕໍ່ການເໜັງຕີງຂອງອັດຕາເງິນເຟີ້ຢ່າງຫຼີກລ່ຽງບໍ່ໄດ້. ແຕ່ເຖິງຢ່າງໃດກໍຕາມ, ທະນາຄານກາງກໍຈະສູ້ຊົນ ແລະ ຄົ້ນຄວ້າບັນດານະໂຍບາຍ ແລະ ມາດຕະການໃຫ້ແທດເໝາະກັບສະພາບທີ່ເກີດຕົວຈິງ, ໂດຍການສົມທົບກັບບັນດາຂະແໜງການກ່ຽວຂ້ອງ, ຄົ້ນຄວ້າມາດຕະການຄຸ້ມຄອງລາຄາສິນຄ້າ ໄປຄຽງຄູ່ກັບມາດຕະການທາງດ້ານການເມືອງແນວຄິດ, ໂດຍການສ້າງຄວາມເຂົ້າໃຈໃຫ້ສັງຄົມຕໍ່ການປັບເພີ່ມຂຶ້ນດັດຊະນີເງິນເດືອນໃຫ້ພະນັກງານ ເພື່ອບໍ່ເຮັດໃຫ້ພໍ່ຄ້າຊາວຂາຍສວຍໂອກາດປັບຂຶ້ນລາຄາສິນຄ້າໃນທ້ອງຕະຫຼາດ. ສຳລັບການຄວບຄຸມອັດຕາເງິນເຟີ້ໃຫ້ບັນລຸຕາມຄາດໝາຍທີ່ຕັ້ງໄວ້ນັ້ນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍບໍ່ສາມາດຈະເຮັດສຳເລັດຫາກບໍ່ໄດ້ຮັບການຮ່ວມມື, ການປະກອບສ່ວນຈາກທຸກຂະແໜງການກ່ຽວຂ້ອງຈາກປະຊາຊົນ. ສ່ວນມາດຕະການໃນການເພີ່ມຄັງສຳຮອງເງິນຕາຕ່າງປະເທດ ດ້ວຍການຈັດຕັ້ງປະຕິບັດນິຕິກຳ ແລະ ມາດຕະການໃນການຄຸ້ມຄອງລາຍຮັບທີ່ເປັນເງິນຕາຕ່າງປະເທດໃນໄລຍະຜ່ານມາ ກໍເຮັດໄດ້ດີສົມຄວນ, ເຮັດໃຫ້ລະດັບຖານະເງິນຕາຕ່າງປະເທດ ສາມາດຮອງຮັບສະຖຽນລະພາບເງິນຕາ ແລະ ການຊຳລະສະສາງກັບຕ່າງປະເທດໄດ້ໂດຍພື້ນຖານ ແລະ ບັນລຸໄດ້ຄາດໝາຍທີ່ສະພາແຫ່ງຊາດຮັບຮອງ. ໃນຕໍ່ໜ້າ, ທະນາຄານແຫ່ງ ສປປ ລາວ ຈະສູ້ຊົນເຮັດໃຫ້ລະດັບຄັງສຳຮອງມີທ່າອ່ຽງເພີ່ມຂຶ້ນໃຫ້ບັນລຸເກີນ 5 ເດືອນ, ເຊິ່ງເຫັນວ່າມີທ່າອ່ຽງເປັນໄປໄດ້ສູງ. ຕາມຫຼັກການສາກົນ Rule of Thumb ແມ່ນ 3 ເດືອນຂອງມູນຄ່າການນຳເຂົ້າ, ກໍຖືວ່າເຮັດໄດ້ໂດຍພື້ນຖານແລ້ວ. ແຕ່ເຖິງຢ່າງໃດກໍດີ, ອີງໃສ່ຄວາມຕ້ອງການຊຳລະສະສາງກັບຕ່າງປະເທດຂອງ ສປປ ລາວ ແມ່ນຍັງມີສູງ, ສະນັ້ນ ຍັງມີຄວາມຈຳເປັນຕ້ອງສືບຕໍ່ສ້າງຖານະຄັງສຳຮອງເງິນຕາຕ່າງປະເທດໃຫ້ເຂັ້ມແຂງໃນໄລຍະກາງ ແລະ ໄລຍະຍາວ, ໂດຍສະເພາະການຈັດຕັ້ງປະຕິບັດນິຕິກຳຄຸ້ມຄອງເງິນຕາຕ່າງປະເທດໃຫ້ເຂັ້ມງວດ ແລະ ຫັນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂດຍສຸມໃສ່ຄຸ້ມຄອງແຫຼ່ງເງິນຕາຕ່າງປະເທດຈາກແຫຼ່ງຕ່າງໆ ເປັນຕົ້ນ ລາຍຮັບຈາກການສົ່ງອອກ ແລະ ຈາກການລົງທຶນໂດຍກົງຈາກຕ່າງປະເທດ FDI, ລາຍຮັບຈາກການທ່ອງທ່ຽວ, ລາຍຮັບຈາກແຮງງານຕ່າງປະເທດ, ການຊື້ຂາຍພາຫະນະ ແລະ ທີ່ດິນຜ່ານລະບົບທະນາຄານໃຫ້ດີຂຶ້ນ, ໄປຄຽງຄູ່ກັບການຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນ ແລະ ເພີ່ມການສົ່ງອອກເພື່ອນຳລາຍຮັບເງິນຕາຕ່າງປະເທດເຂົ້າມາໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ຖານະດຸນການຊຳລະສະສາງກັບຕ່າງປະເທດໃຫ້ເກີນດຸນ, ຈຶ່ງຈະມີສ່ວນສະສົມເງິນຕາເຂົ້າຄັງສຳຮອງເພີ່ມຂຶ້ນ. ພ້ອມນີ້ກໍຕ້ອງຍົກສູງສະຕິຂອງສັງຄົມໃນການດຳເນີນທຸລະກຳທາງການເງິນຜ່ານລະບົບທະນາຄານໃຫ້ຫຼາຍ, ທະນາຄານຈຶ່ງຈະມີສະພາບຄ່ອງແຫຼ່ງເງິນຕາຫຼາຍຂຶ້ນ ເພື່ອຮອງຮັບການສະສາງກັບຕ່າງປະເທດ.